ມີຫຼາຍໂຄງການທີ່ພວກເຮົາໄດ້ຈັດຕັ້ງປະຕິບັດຜ່ານມາຫັ້ນ ໃນ 5 ປີຜ່ານມາກໍມີຫຼາຍ ເຂົ້າໃຈວ່າມີຫຼາຍອັນກໍເຮັດທົດລອງ ແຮ່ກໍແຮ່ທົດລອງ ຂຸດຄຳບໍ ຂຸດເຫຼັກກໍທົດລອງ ຫວັງວ່າໃນ 5 ປີຂ້າງໜ້າຊິບໍ່ໄດ້ທົດລອງລະ ຊິເຮັດແທ້ລະ ຊັ້ນໄປ. ທາງກໍເຮັດທົດລອງ. ຮຽນທ່ານປະທານ ຄະນະປະທານທີ່ນັບຖື, ຮຽນທີ່ປະຊຸມ ເກດແກ້ວ ສີຫາລາດ ເຂດ 1 ນະຄອນຫຼວງ. ຢາກມີຄຳເຫັນແນວນີ້ເນາະ ກ່ຽວກັບເລື່ອງທີ່ພວກເຮົາຜ່ານການຮັບຟັງມື້ເຊົ້ານີ້ ການລາຍງານຂອງລັດຖະບານນີ້ ກໍຄິດວ່າຫຼາຍຄົນກໍຊິເຂົ້າໃຈວ່າມີຄວາມເປັນເອກະພາບກັນ ແລະ ຂ້າພະເຈົ້ານີ້ຢາກມີຄຳເຫັນລວມໆແບບນີ້ ກ່ຽວກັບເລື່ອງບົດສະຫຼຸບຫັ້ນ ເລື່ອງແຜນ 5 ປີຜ່ານມາຫັ້ນ ກໍມີອັນດີ ກໍຫຼາຍອັນດີ, ແຕ່ສິ່ງໜຶ່ງຂ້າພະເຈົ້າຄິດວ່າພວກເຮົາຕ້ອງໄດ້ທົບທວນກັນຢູ່ບ່ອນວ່າ ມີຫຼາຍໂຄງການທີ່ພວກເຮົາໄດ້ຈັດຕັ້ງປະຕິບັດຜ່ານມາຫັ້ນ ໃນ 5 ປີຜ່ານມາກໍມີຫຼາຍ ເຂົ້າໃຈວ່າມີຫຼາຍອັນກໍເຮັດທົດລອງ ແຮ່ກໍແຮ່ທົດລອງ ຂຸດຄຳບໍ ຂຸດເຫຼັກກໍທົດລອງ ຫວັງວ່າໃນ 5 ປີຂ້າງໜ້າຊິບໍ່ໄດ້ທົດລອງລະ ຊິເຮັດແທ້ລະ ຊັ້ນໄປ. ທາງກໍເຮັດທົດລອງ. ອັນນີ້ຄິດວ່າພວກເຮົາຄວນຊິມີບົດຮຽນລະ ຄິດວ່າແນວນັ້ນ. ສຳລັບແຜນທ້າທາຍ 5 ປີຕໍ່ໄປນີ້ແມ່ນຫຍັງ? ຄືພວກເຮົາຮູ້ນຳກັນລະ, ລັດຖະບານກໍຮູ້, ສະພາກໍຮູ້, ຫຼາຍຄົນກໍຮູ້ນຳກັນວ່າ ອັນສິ່ງທີ່ທ້າທາຍຕົວພວກເຮົາແມ່ນຫຍັງ? ເລື່ອງກ່ຽວກັບເລື່ອງການບັນຫາ ເລື່ອງແກ້ໄຂບັນຫາໜີ້ສິນທີ່ມັນຕາມຫຼອກຕາມຫຼອນພວກເຮົາ. ເຮົາຊິເຮັດຈັ່ງໃດເລື່ອງການແກ້ໄຂໜີ້ສິນນີ້? ໜີ້ສິນນີ້ ພວກເຮົາບໍ່ມີວິທີການໃດດອກ ທີ່ຈະໃຫ້ມັນໄປລົດໜີ້ໄດ້ ນອກຈາກພວກເຮົາຈະຕ້ອງໄດ້ຊອກຫາເງິນ ສ້າງລາຍຮັບພວກເຮົາ. ເລື່ອງການສ້າງລາຍຮັບພວກເຮົານີ້ ຊິເຮັດໃຫ້ເຮົາມີລາຍຮັບນີ້ ມັນຈຶ່ງຊິແກ້ໄຂໜີ້ສິນໄດ້. ພວກເຮົາຜ່ານມານີ້ກໍແມ່ນເອົາບວກບ່ວງນີ້ໄປບວກບ່ວງນັ້ນ ໃສ່ຕົ້ນທຶນ ໃສ່ດອກເບ້ຍ ຕົ້ນທຶນກໍເລື່ອນໄປເລື້ອຍໆ. ຂ້າພະເຈົ້າຄິດວ່າການເລື່ອນຊຳລະໜີ້ນີ້ກໍແມ່ນ ແຕ່ວ່າມັນບໍ່ໝົດເດ້ໜີ້ແຕ່ເຮົານີ້. ທິດທາງຂອງພວກເຮົານີ້ວ່າ 5 ປີຂ້າງໜ້າໃຫ້ມັນເຫຼືອຢູ່ປະມານສອງຕົວເລກ ກໍຊິເຮັດແນວໃດລະ ສອງຕົວເລກນີ້ມັນຈຶ່ງຊິຫຼຸດໄດ້ໜີ້ນີ້ ຄັນເຮົາບໍ່ພາກັນຫາເງິນໃຫ້ມັນຖືກຕ້ອງ. ຂ້າພະເຈົ້າສັງເກດເຫັນວ່າ ໃນໄລຍະປະເທດໃດກໍແລ້ວແຕ່ ໃນໄລຍະຜ່ານມາ ລາວເຮົາ ສປປ ລາວເຮົາຄືກັນ ການລົງທຶນນີ້ ທັງມີລົງທຶນທັງພາກລັດ ແລະ ເອກະຊົນ ພວກເຮົາມາສັງເກດເບິ່ງດູ ຕີລາຄາຄືນເບິ່ງວ່າ ການລົງທຶນຂອງຕ່າງປະເທດທີ່ມາເຮັດຢູ່ລາວເຮົານີ້ ເຮົາແບ່ງເປັນຈັກກຸ່ມແທ້? ຂ້າພະເຈົ້າໃຫ້ຂໍ້ສັງເກດວ່າ ພວກເຮົາແບ່ງອອກເປັນສາມກຸ່ມ. ກຸ່ມທີໜຶ່ງນີ້ ນັກລົງທຶນມາແມ່ນຫຍັງ? ແມ່ນແທ້ບໍ່ວ່າເຂົາເຈົ້າມາດ້ວຍການເຮົາອອກນະໂຍບາຍທີ່ຖືກຕ້ອງ ຈະເປັນທາງດ້ານພາສີອາກອນ ຫຼືວ່າທາງດ້ານຄວາມສະດວກອື່ນໆ ເຂົາເຈົ້າກໍວ່າຊິມີກຸ່ມໜຶ່ງ. ກຸ່ມທີສອງແມ່ນຫຍັງ? ກຸ່ມທີສອງແມ່ນເຂົາເຈົ້າມານຳໃຊ້ວ່າ ລາວເຮົານີ້ອາດຈະເປັນເງື່ອນໄຂໜຶ່ງ ເຊິ່ງວ່າພວກເຮົາແຮງງານຖືກ ແລ້ວກະການຕະຫຼາດຂອງໂລກພວກເຮົານີ້ອາດຈະຊອກຫາຕະຫຼາດງ່າຍ ເພາະຍັງມີນະໂຍບາຍຢູ່ ກະຊິມີກຸ່ມໜຶ່ງທີ່ການລົງທຶນນີ້. ແຕ່ກຸ່ມໃຫຍ່ແທ້ໆນີ້ແມ່ນຫຍັງ? ກຸ່ມໃຫຍ່ແທ້ໆນີ້ ແມ່ນກຸ່ມໃຫຍ່ທີ່ນັກລົງທຶນ ແມ່ນເຂົາເຈົ້າມານຳໃຊ້ຊັບພະຍາກອນທຳມະຊາດຂອງບ້ານເຮົານີ້. ອັນນີ້ມັນກຸ່ມໃຫຍ່. ແລ້ວເຮົາເຮັດແນວໃດຊິໄດ້ລາຍຮັບຈາກເຂົາເຈົ້າຫັ້ນ? ເຮົາຕ້ອງມາຄິດລະບາດນີ້ນະ. ຄັນວ່າປະຊິເຮັດແນວນີ້ນີ້ ກະຜ່ານມາ ຄັນເຮັດແນວນີ້ກະຊິໄດ້ແບບເດີມໆ ໄດ້ແບບເດີມໆ. ດັ່ງນັ້ນນີ້ ເຮົາຄວນໄດ້ຄິດວ່າເຮົາເຮັດຈັ່ງໃດຊິໄດ້ເງິນຈາກນັກລົງທຶນທີ່ເຂົາເຈົ້າມານຳໃຊ້ຊັບພະຍາກອນພວກເຮົານີ້ ໃຫ້ມັນຖືກຕ້ອງ. ອັນນັ້ນ ອັນຂ້າພະເຈົ້າຄິດວ່ານະ ອັນໜຶ່ງ. ດັ່ງນັ້ນນີ້ ລາຍຮັບເຮົາຊິເຮັດຈັ່ງໃດ? ພວກເຮົາກໍເວົ້າກັນມາຫຼາຍລະ ເລື່ອງ ສຈ ກໍເວົ້າ ເລື່ອງການຍົກເວັ້ນພາສີອາກອນນີ້ ພວກເຮົານີ້ຄວນຫຼຸດຜ່ອນໄດ້ລະ. ຢ່າສຸໄປຍົກເວັ້ນເກີນໄປຫຼາຍ. ປະເທດອື່ນເຂົາກໍຄືກັນກັບເຮົານີ້ ແຕ່ວ່າເຂົາເຈົ້າກໍບໍ່ໄດ້ຍົກເວັ້ນແບບແຕ່ເຮົານີ້. ເຂົາເວົ້າກັນມາຫຼາຍເດ້ ການຍົກເວັ້ນນີ້. ອັນໜຶ່ງ ພວກເຮົາຕ້ອງຫາເງິນອັນນີ້ ບໍ່ຄວນຍົກເວັ້ນຫຼາຍ. ສອງ ກໍເລື່ອງບັນຫາປະຢັດ ກໍເວົ້າກັນມາຫຼາຍ. ສາມ ແມ່ນຫຍັງ? ແມ່ນນຳໃຊ້ທ່າແຮງຂອງປະເທດເຮົານີ້ແຫຼະ. ເຮົາບໍ່ໃຊ້ຊັບພະຍາກອນຫຼາຍເກີນໄປ. ບໍ່ແຮ່ກໍຊິໝົດ, ຄຳກໍຊິໝົດ, ເກືອກໍຊິໝົດ ຈັກໜ້ອຍໜຶ່ງ. ຄັນນຳໃຊ້ພູມສະຖານຂອງປະເທດເຮົານີ້ ມັນບໍ່ໝົດເປັນ ນອກຈາກຊິໄປຂາຍດິນກິນເທົ່ານັ້ນ. ຂ້າພະເຈົ້າຄິດວ່າກໍບໍ່ມີໃຜເຮັດດອກ. ເຮັດຄືແນວໃດ? ພວກເຮົາກໍມີແລ້ວເດ້ວ່າ ພູມສະຖານຂອງເຮົາເປັນແລນລິງ. ຄັນຖ້າເຮົານຳໃຊ້ບໍ່ເປັນນີ້ ມັນຊິເປັນແຕ່ທາງຜ່ານເທົ່ານັ້ນ ເປັນທາງຜ່ານເທົ່ານັ້ນ. ເຮົາເຊື່ອມໂຍງແລ້ວ ເຮົາເຮັດໃດຊິ ເຮົາເຊື່ອວ່າອາໄສການເຊື່ອມໂຍງທີ່ເຮົາຊິໄດ້ເງິນຈາກການຄ້າບໍລິການທາງຜ່ານລະຫວ່າງປະເທດນີ້ ບໍ່ເອົາຂ້າມແດນ ຜ່ານແດນກໍຕ້ອງໃຫ້ມັນໄດ້ ໂດຍອອກຈາກອັນເຂົາເອີ້ນວ່າກອບທີ່ພວກເຮົາມີປັດຈຸບັນນີ້ ເຮັດຈັ່ງໃດໃຫ້ມັນຕີກວ້າງກວ່ານີ້ ວ່າພວກເຮົາເຮັດໃດຊິຫາເງິນນຳນີ້ໄດ້ ສິນຄ້າຜ່ານແດນ ຂ້າມແດນກໍໃຫ້ມັນໄດ້. ອັນນີ້ລະແມ່ນພວກເຮົາຕ້ອງໄດ້ຄິດວ່າເຮົາຊິເຮັດໃດຊິໄດ້. ຄັນຖ້າວ່າຍັງໃຊ້ຜ່ານຢູ່ຊື່ໆນີ້ ພວກເຮົາກໍຊິເຮັດທາງໃຫ້ແຕ່ໝູ່ຜ່ານນີ້ແຫຼະ ຊິເອົາພາສີອາກອນຂອງແມ່ປະຊາຊົນນີ້ລະໄປຖົມຂຸມຢູ່. ດັ່ງນັ້ນເຮົາເຮັດໃດເຮົາຊິໄດ້ເງິນໂຕນີ້. ສິງກະໂປເດ້ ເຂົາເຈົ້າເຮັດທ່າເຮືອ ກ່ຽວກັບເລື່ອງບັນຫາເລື່ອງໂລຈິສຕິກນີ້ສຳຄັນຫຼາຍ ມີການຫຸ້ມຫໍ່ ປ່ຽນຖ່າຍ ຄ່ຽນຖ່າຍ. ເຮົາຕ້ອງອອກລະບຽບໃຫ້ມັນຖືກຕ້ອງ ບໍ່ແມ່ນວ່າອອກມື້ນີ້ ມື້ໜ້າປ່ຽນແລ້ວລະບຽບເຮົາ. ອັນນີ້ກໍບໍ່ຢາກຈົ່ມດອກ ອັນນີ້ກໍເວົ້າຟັງ. ອັນນັ້ນອັນໜຶ່ງ. ອັນຕໍ່ມານີ້ ພົວພັນກັບເລື່ອງການສ້າງດ່ານສາກົນຄືກັນ. ພວກເຮົາກໍມີພູມສັນຖານຕິດກັບຫຼາຍປະເທດ. ອັນໃດທີ່ມັນເປັນດ່ານສາກົນແລ້ວ ພວກເຮົາພັດເປີດເປັນດ່ານສາກົນ, ບ້ານເພິ່ນພັດວ່າຍັງບໍ່ທັນໄດ້ເປີດເປັນດ່ານສາກົນ. ອັນນີ້ວຽກຕ່າງປະເທດພວກເຮົາຕ້ອງໄດ້ເບິ່ງ. ສົມມຸດວ່າດ່ານລະໄລ ສຳລັບບ້ານເຮົາກໍວ່າເປັນດ່ານສາກົນ, ທາງເບື້ອງ ສສ ວີນາ ເພິ່ນກໍຍັງບໍ່ທັນພ້ອມ. ພວກເຮົາຊິເຈລະຈາໃຫ້ເພິ່ນແນວໃດ? ດ່ານຢູ່ທາງຝັ່ງຕາເວັນຕົກກໍຊິເຮັດຄືແນວໃດ? ອັນນີ້ລ້ວນແລ້ວແຕ່ມັນພົວພັນກ່ຽວກັບເລື່ອງການນຳໃຊ້ພູມສັນຖານຂອງປະເທດເຮົາ ເລື່ອງຊິຫາລາຍຮັບນີ້ເອົາໄປໃຊ້ໜີ້ເນາະ. ມີແຕ່ວິທີທາງດຽວນີ້ແຫຼະ ຫາເງິນ ຫາເງິນ ຫາເງິນ. ຂອບໃຈປະທານ.